ສຸດຫວານຂອງໜຸ່ມຫຼໍ່ຂວັນໃຈສາວໆ ຢ່າງໜຸ່ມບອບບີ້ ອັດສະວິນ. ງານນີ້ກໍໄດ້ເລີກງາມຍາມດີ ຈູງມືແຟນສາວນອກວົງການ ສາວບີ ສຸທຳມະວົງ ດີກຣີນັກຮຽນນອກ ທີ່ຄົບຫາເບິ່ງໃຈກັນມາເກືອບ 6 ປີ ເຂົ້າປະຕູວິວາກັນໄປເປັນທີ່ຮຽບຮ້ອຍ ໃນມື້ວານນີ້ ວັນທີ 18 ທັນວາ 2019 ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ. ງານວິວາໃນຄັ້ງນີ້ກໍເຕັມໄປດ້ວຍຄວາມຫວານຊື່ນສຸດໂຣແມນຕິກ, ແຖມທີ່ສຳຄັນ ໜຸ່ມບອບບີ້ ອັດສະວິນ ກໍຍັງໄດ້ໂຊພະລັງສຽງສົດໆ ໃນງານວິວາໃນຄັ້ງນີ້ຕື່ມອີກ. ແຖມທີ່ສຳຄັນກໍຍັງມີໝູ່ຄູ່ໃນວົງການບັນເທີງເຂົ້າຮ່ວມສະແດງຄວາມຍິນດີຢ່າງໜາແໜ້ນ. ເບິ່ງຈາກພາບແລ້ວ ທີມງານເຈົ້າບ່າວຈັດເຕັມສຸດໆເລີຍ. ຈັ່ງໃດທີມງານ Star TV ກໍຂໍອວຍພອນໃຫ້ທັງຄູ່ຄອງຮັກກັນໄປຍືນຍາວໝັ້ນຊົ່ວນິລັນດອນເດີ. ສຳລັບຕອນນີ້ໄປຊົມພາບບັນຍາກາດງານວິວາຂອງທັງຄູ່ກັນ.